ສະບາຍດີພໍ່ແມ່ພີ່ນ້ອງ ມາພົບກັນກັບທີມງານພວກເຮົາເນາະ ເຊິ່ງມື້ນີ້ຈະໄດ້ນຳພາພໍ່ແມ່ພີ່ນ້ອງມາເບິ່ງກ່ຽວກັບສວນກາເຟທາງປາກຊ່ອງ ປາກຊ່ອງບໍລິເວນ ຫຼືວ່າປາກຊ່ອງແດນໜາວ. ມາເບິ່ງກາເຟປີນີ້ພີ່ນ້ອງ ເຫັນວ່າໝາກສຸກກໍເລີ່ມຫຼາຍແລ້ວເດ້ ແຕ່ວ່າໄດ້ເກັບໄປງວດໜຶ່ງແລ້ວເນາະ ເກັບໄປງວດໜຶ່ງ. ມາເບິ່ງໝາກ ມີກາເຟໝາກສີແດງແດ່ ກາເຟໝາກສີເຫຼືອງແດ່ເນາະ ເຊິ່ງຈະແຕກຕ່າງກັນເນາະ ກາເຟນີ້ເປັນກາເຟສາຍພັນແບບກາຕິມໍ ສາຍພັນກາຕິມໍ ເປັນກາເຟລຸ້ນນ້ອຍເນາະ ເຊິ່ງກໍບໍ່ຍາກໃນການເກັບພໍປານໃດເນາະ. ເຮົາເບິ່ງຂັ້ນຕອນໃນການເກັບ ຕົວນີ້ກໍມີເອື້ອຍນ້ອງເຮົາມາເກັບນຳກັນເນາະ ນີ້ກໍເປັນຫຼານສາວມາເກັບນຳກັນ. ວິທີການຂັ້ນຕອນໃນການເກັບກາເຟທາງປາກຊ່ອງເຮົາ ເຊິ່ງກໍເກັບກໍບໍ່ຍາກປານໃດເນາະ. ແລ້ວເບິ່ງຂັ້ນຕອນທີສອງ ຂັ້ນຕອນທີສອງນີ້ເບິ່ງເປັນການ ຫຼັງຈາກທີ່ເຮົາເກັບໄປແລ້ວ ເຮົາຕ້ອງມາອິ້ວຊະກ່ອນເນາະ ກ່ອນທີ່ຈະມາໄດ້ເປັນໝາກຂາວ ຕ້ອງອິ້ວຊະກ່ອນ ເພື່ອຈະໄດ້ເອົາເປືອກມັນອອກເນາະ. ອິ້ວ ຕ້ອງໄດ້ແຊ່ນ້ຳໄວ້ຊະກ່ອນ ແຊ່ນ້ຳໄວ້ປະມານ 2 ຄືນ ເພື່ອໃຫ້ນ້ຳເມືອກ ນ້ຳເມືອກຂອງໝາກກາເຟຫັ້ນອອກໄປ. ຫຼັງຈາກທີ່ເຮົາອິ້ວເນາະ ຫຼັງຈາກທີ່ເຮົາອິ້ວ ໃນການອິ້ວຂອງເຮົາແມ່ນຕ້ອງໄດ້ໃສ່ນ້ຳໄປນຳ ເພື່ອບໍ່ໃຫ້ໝາກກາເຟ ຫຼືວ່າເຄື່ອງຈັກຂອງເຮົາມັນແຂນເນາະ ເຮົາຕ້ອງໄດ້ເຕີມນ້ຳເຂົ້າໄປນຳ ແລ້ວກະ ເຊິ່ງເຫັນໄດ້ເຖິງຄວາມຍາກລຳບາກເນາະ ກ່ອນທີ່ຈະມາເປັນໝາກກາເຟໄດ້ເນາະ. ສຳລັບຂີ້ກາເຟນັ້ນ ເຮົາກໍຕ້ອງໄດ້ນຳໄປໃສ່ກາເຟອີກເທື່ອໜຶ່ງ ຖືວ່າທຳເປັນຝຸ່ນເນາະ ເປັນຝຸ່ນ. ນີ້ຫຼັງຈາກທີ່ເຮົາອິ້ວມາແລ້ວ ເຮົາກໍຕ້ອງໝັກປະໄວ້ ຫຼືວ່າບົ່ມປະໄວ້ ແລະ ໝາກທີ່ມັນຟູນີ້ຕ້ອງໄດ້ຖອນອອກເນາະ ໄປຕາກໄວ້ຕ່າງຫາກ ເພື່ອຈະໃຫ້ໄດ້ໝາກກາເຟທີ່ສົມບູນແບບ ຫຼືວ່າຕາມທີ່ພໍ່ຄ້າຕ້ອງການເນາະ. ນີ້ກໍຄືເປັນໝາກກາເຟທີ່ໄດ້ງາມພໍສົມຄວນ. ຫຼັງຈາກທີ່ເຮົາໝັກໄວ້ 2 ຄືນ 3 ຄືນແລ້ວ ເຮົາໄດ້ນຳຂຶ້ນມາຕາກເນາະ ເພື່ອໃຫ້ມັນແຫ້ງ ເພື່ອໃຫ້ມັນແຫ້ງ. ແສງແດດໃນເມືອງປາກຊ່ອງກະບໍ່ຄ່ອຍແຮງປານໃດເນາະ ເພາະວ່າເປັນສະພາບອາກາດ. ສຳລັບໝາກສີດຳທີ່ເຮົາບໍ່ໄດ້ອິ້ວເນາະ ເຮົາກໍຕ້ອງໄດ້ຕາກເບິດເລີຍ. ນີ້ກໍເປັນຮູບພາບທີ່ອ້າຍນ້ອງເຮົາ ລູກຫຼານໄດ້ມາເກັບກາເຟຊ່ອຍ. ຫຼັງຈາກທີ່ເກັບກາເຟເມື່ອຍແລ້ວ ກໍມີການພັກຜ່ອນ. ເປັນໝາກກາເຟເນາະ ທີ່ຍັງບໍ່ທັນໄດ້ເກັບເທື່ອເນາະ. ເປັນພາບທີ່ໜ້າປະທັບໃຈຂອງຊາວເມືອງປາກຊ່ອງແດນໜາວຂອງເຮົາ. ກໍຂໍຂອບໃຈໃນຜູ້ທີ່ມາຮັບຊົມເນາະ ຂໍຂອບໃຈຫຼາຍ.